ພໍ່ແມ່ພີ່ນ້ອງ ຕອນນີ້ກໍຝົນຕົກແຮງໆ ພໍ່ແມ່ພີ່ນ້ອງເອີຍ ຕ້ອງກາງຮົ່ມເນາະ ພໍ່ແມ່ພີ່ນ້ອງເນາະ ເດີນອອກມາຂາຍຢາຢູ່ທ້ອງທົ່ງນາ ພໍ່ແມ່ພີ່ນ້ອງ ມາຂາຍກາເຟຖັງເຊົ້າເນາະ ເອົາຖັງເຊົ້າມາສົ່ງໃຫ້ລູກຄ້າ ພໍ່ແມ່ພີ່ນ້ອງເອີຍ ເພາະວ່າໜ້າທີ່ຂອງເຮົາແບບນີ້ ພໍ່ແມ່ພີ່ນ້ອງ ຫຼືວ່າການງານຂອງເຮົາແບບນີ້ເນາະ ຝົນຊິຕົກກໍຕ້ອງແຂ່ງ ພໍ່ແມ່ພີ່ນ້ອງເອີຍ ນ້ຳອອກແກ່ງເຮົາກໍລອຍຄືເກົ່າ ພໍ່ແມ່ພີ່ນ້ອງເນາະ ກໍເພື່ອຊີວິດເຈົ້າຂອງ ພໍ່ແມ່ພີ່ນ້ອງ ຫຼືວ່າເພື່ອຊີວິດຄອບຄົວເນາະ ແລ້ວກໍເພື່ອຊີວິດຄົນທີ່ເຈັບປ່ວຍແດ່ ພໍ່ແມ່ພີ່ນ້ອງເອີຍ ວ່າຄົນທີ່ເຈັບໄຂ້ເນາະ ໂດຍມື້ນີ້ກໍໄດ້ນຳຖັງເຊົ້າມາໃຫ້ລູກຄ້າ ພໍ່ແມ່ພີ່ນ້ອງເອີຍ ເພາະວ່າລູກຄ້າເພິ່ນກໍຫຼາຍຄົນກໍເປັນຫຼາຍໂລກ ພໍ່ແມ່ພີ່ນ້ອງເນາະ ໂດຍມື້ນີ້ກໍເດີນທາງໄປທາງນາໜອງຫວດ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າມື້ກ່ອນເນາະ ບ່າວຈັນກໍໄດ້ເອົາໄປຂາຍ ກໍຂາຍດີ ພໍ່ແມ່ພີ່ນ້ອງເອີຍ ກໍຄົນທີ່ກິນໄປແລ້ວເນາະ ມັນກໍດີກັບເພິ່ນ ພໍ່ແມ່ພີ່ນ້ອງ ຫຼືວ່າມັນດີກັບສຸຂະພາບຂອງເພິ່ນເນາະ ເພິ່ນກໍບອກໝູ່ ພໍ່ແມ່ພີ່ນ້ອງ ຫຼືວ່າບອກໝູ່ຕໍ່ໆກັນໄປເນາະ ຕອນນີ້ກໍທາງນາໜອງຫວດຂອງເຮົານີ້ເນາະ ກໍເປັນທີ່ ຖັງເຊົ້ານີ້ເປັນສິ່ງທີ່ນິຍົມຂອງເພິ່ນແລ້ວ ພໍ່ແມ່ພີ່ນ້ອງເອີຍເນາະ ຖັງເຊົ້າກັບກາເຟຖັງເຊົ້າ ພໍ່ແມ່ພີ່ນ້ອງເອີຍ ຄູ່ກັນເນາະ ຕອນນີ້ບ່າວຈັນກໍກຳລັງກະກຽມຢູ່ ພໍ່ແມ່ພີ່ນ້ອງ ເພາະວ່າເອົາໄປມື້ນີ້ຢ່າງລະ 15 ກ່ອງ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າຊິຂາຍເບິດບໍ່ ຫຼືວ່າຈັ່ງໃດ ພໍ່ແມ່ພີ່ນ້ອງ ກະໄດ້ຍິນທີ່ຄ່າວໆມານີ້ກະໜ້າຊິເບິດ ພໍ່ແມ່ພີ່ນ້ອງ ເພາະວ່າທາງພໍ່ແມ່ພີ່ນ້ອງຂອງເຮົາ ທາງນາໜອງຫວດຂອງເຮົານີ້ກະສະໜັບສະໜູນເກັ່ງ ພໍ່ແມ່ພີ່ນ້ອງ ຫຼືວ່າຊື້ເກັ່ງເນາະ ໂດຍ ຈັ່ງໃດຈັ່ງໃດກໍເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເອີຍ ໃຫ້ບ່າວຈັນນີ້ສູ້ຕໍ່ໄປອີກ ພໍ່ແມ່ພີ່ນ້ອງເນາະ ໂດຍ ໄປ ໄປຕິດຕາມຮັບຊົມກັນເລີຍ ພໍ່ແມ່ພີ່ນ້ອງເນາະ ຕອນນີ້ກໍກຳລັງຊິອອກເດີນທາງ ພໍ່ແມ່ພີ່ນ້ອງ ໄປກັບຟ້າກັບຝົນຄືເກົ່າ ພໍ່ແມ່ພີ່ນ້ອງເອີຍ ຝົນຕົກກະແຂ່ງ ນ້ຳອອກແກ່ງກະລອຍ ພໍ່ແມ່ພີ່ນ້ອງເອີຍເນາະ ສຳລັບບ່າວຈັນນີ້ກໍສູ້ບໍ່ຖອຍ ພໍ່ແມ່ພີ່ນ້ອງເອີຍເນາະ ສູ້ບໍ່ຖອຍເນາະ ຊິເປັນຈັ່ງໃດກໍແລ້ວແຕ່ ພໍ່ແມ່ພີ່ນ້ອງ ເພື່ອຊີວິດຂອງຄົນທີ່ເຈັບປ່ວຍ ພໍ່ແມ່ພີ່ນ້ອງ ຫຼືວ່າຄົນທີ່ກຳລັງທໍລະມານຢູ່ ພໍ່ແມ່ພີ່ນ້ອງເນາະ ບ່າວຈັນກະຕັດສິນໃຈລົງໄປຫາທັງຄົນທີ່ໄຂ້ ຫຼືວ່າເຈັບປ່ວຍ ພໍ່ແມ່ພີ່ນ້ອງເນາະ ແນະນຳຖັງເຊົ້າໄປຊ່ອຍອາການຂອງເພິ່ນ ພໍ່ແມ່ພີ່ນ້ອງ ໂດຍ ສະບາຍດີ. ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ຝັ່ງລາວ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວຈັນ ລາຍການຮັກຂ້າມໂຂງອີກແລ້ວ ພໍ່ແມ່ພີ່ນ້ອງເອີຍ ໂດຍ ກັບມາພົບມາພໍ້ກັນອີກຄືເກົ່າຄືເດີມເນາະ ເປີດຄລິບອອກມາໃນມື້ນີ້ ພໍ່ແມ່ພີ່ນ້ອງ ໂອ້ຍ ຝົນຕົກແຮງ ພໍ່ແມ່ພີ່ນ້ອງ ຕັ້ງແຕ່ມື້ຄືນເນາະ ກະຕັ້ງແຕ່ເວລາຕີ 2 ເຄິ່ງ ພໍ່ແມ່ພີ່ນ້ອງເອີຍ ເຖິງຕອນນີ້ກະ 11 ໂມງແລ້ວ ພໍ່ແມ່ພີ່ນ້ອງ 11 ໂມງກວ່າໆເນາະ ຝົນກະຍັງບໍ່ຢຸດບໍ່ຢ່ອນ ພໍ່ແມ່ພີ່ນ້ອງ ບ່າວຈັນກະອອກໄປໃສມາໃສກະລຳບາກ ພໍ່ແມ່ພີ່ນ້ອງເອີຍ ມື້ນີ້ກະທາງຮ້ານຂອງບ່າວຈັນກະບໍ່ໄດ້ເປີດເລີຍ ພໍ່ແມ່ພີ່ນ້ອງ ເພາະວ່າຝົນສາດຝົນຟ້າເນາະ ມື້ນີ້ຝົນທັງຕົກ ແລ້ວກະທັງລົມນຳ ພໍ່ແມ່ພີ່ນ້ອງ ຫຼືວ່າມັນສາດນຳ ພໍ່ແມ່ພີ່ນ້ອງ ກະເປີດຮ້ານບໍ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ ໂດຍ ຈັ່ງໃດກະເປັນກຳລັງໃຈໃຫ້ບ່າວຈັນແດ່ເດີ ພໍ່ແມ່ພີ່ນ້ອງເນາະ ມື້ນີ້ກະຊິໄປໃສມາໃສກະລຳບາກອີ່ຫຼີ ພໍ່ແມ່ພີ່ນ້ອງ ມື້ນີ້ກະຊິເດີນທາງຊິໄປຂາຍຖັງເຊົ້າ ພໍ່ແມ່ພີ່ນ້ອງເອີຍ ຫຼືວ່າຂາຍກາເຟເນາະ ຫຼືວ່າຈະໄປຂາຍຊາລົດຫຸ່ນ ພໍ່ແມ່ພີ່ນ້ອງເອີຍ ກະວ່າຝົນຕົກແຮງໆ ພໍ່ແມ່ພີ່ນ້ອງເອີຍ ກະຈັ່ງໃດກະເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງເນາະ ຈັ່ງໃດກະບ່າວຈັນນີ້ກະຝົນຕົກກະຕ້ອງແຂ່ງ ພໍ່ແມ່ພີ່ນ້ອງເອີຍ ນ້ຳອອກແກ່ງກະລອຍຄືເກົ່າແຫຼະເນາະ ເພາະວ່າອາຊີບຂອງເຮົາແບບນີ້ ພໍ່ແມ່ພີ່ນ້ອງເອີຍ ບໍ່ວ່າຊິນ້ຳຫຼາຍສ່ຳໃດເນາະ ກະໄດ້ໄຕ່ຂົວ ຫຼືວ່າໄຕ່ຂອນໄມ້ໄປ ພໍ່ແມ່ພີ່ນ້ອງເອີຍເນາະ ໂດຍ ບັນຍາກາດກະຄຶ້ມໆ ພໍ່ແມ່ພີ່ນ້ອງເອີຍ ມືດໆເລີຍເນາະ ເວລາຕອນນີ້ກະ 11 ໂມງກວ່າໆ ພໍ່ແມ່ພີ່ນ້ອງເອີຍ ກະເໝືອນຊິ 6 ໂມງແລງແລ້ວ ພໍ່ແມ່ພີ່ນ້ອງ ເພາະວ່າມັນມືດເນາະ ໂດຍ ເບິ່ງແດ່ ພໍ່ແມ່ພີ່ນ້ອງ ເບິ່ງແດ່ ຝົນຟ້ານະເນາະ ຫາຄົນຊິເດີນຕາມເສັ້ນທາງກະຍັງບໍ່ມີ ພໍ່ແມ່ພີ່ນ້ອງ ເພາະວ່າມີແຕ່ຜູ້ລີ້ຢູ່ເຮືອນໃຜເຮືອນມັນ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າມື້ນີ້ຝົນຕົກແຮງຄັກ ພໍ່ແມ່ພີ່ນ້ອງເອີຍ ຈັ່ງໃດກໍເປັນກຳລັງໃຈໃຫ້ບ່າວຈັນແດ່ເດີ ພໍ່ແມ່ພີ່ນ້ອງເອີຍ ຕອນນີ້ບ່າວຈັນກໍກຳລັງຊິກະກຽມເນາະ ກະຊິອອກເດີນທາງ ຕ້ອງໃສ່ເສື້ອກັນຝົນແລ້ວ ພໍ່ແມ່ພີ່ນ້ອງເອີຍ ເອົາ ຖັງເຊົ້າ ຫຼືວ່າກາແຟໄປສົ່ງລູກຄ້າເນາະ ເພາະວ່າລູກຄ້າເພິ່ນກໍຄອຍກິນຢູ່ ພໍ່ແມ່ພີ່ນ້ອງເອີຍ. ໂດຍ ທຳງານແບບບ່າວຈັນນີ້ກໍເປັນຄົນທີ່ສູ້ຊີວິດ ແຕ່ມັນກໍລຳບາກນະ ພໍ່ແມ່ພີ່ນ້ອງເນາະ ລຳບາກ ພໍ່ແມ່ພີ່ນ້ອງເອີຍ. ກໍຢ່າຕໍ່ລາຄາບ່າວຈັນຫຼາຍເດີ ພໍ່ແມ່ພີ່ນ້ອງເອີຍ ໄປຂາຍກາແຟເນາະ ເພາະວ່າໄປຂາຍຖັງເຊົ້າ ບໍ່ຢາກໃຫ້ຕໍ່ລາຄາຫຼາຍ ເພາະວ່ານີ້ນະ ແຂ່ງຟ້າແຂ່ງຝົນໄປ ພໍ່ແມ່ພີ່ນ້ອງ ເຫັນໃຈບ່າວຈັນແດ່ ພໍ່ແມ່ພີ່ນ້ອງ ຕ້ອງໄປສົ່ງ ພໍ່ແມ່ພີ່ນ້ອງເອີຍເນາະ. ແມ່ນ ທຳງານແບບນີ້ກໍຕ້ອງໄປສົ່ງລູກຄ້າ ພໍ່ແມ່ພີ່ນ້ອງ ຫຼືວ່າຊິແດດ ຫຼືວ່າຈະຝົນຕົກເນາະ ເຮົາກໍຈຳເປັນ ພໍ່ແມ່ພີ່ນ້ອງ ກໍຕ້ອງລຸຍ ພໍ່ແມ່ພີ່ນ້ອງ ກໍຕ້ອງຫຼິ້ນສາຍລຸຍຢ່າງດຽວເນາະ. ໂດຍ ຕອນນີ້ກໍຝົນກໍຍັງບໍ່ທັນໄດ້ຢຸດຢູ່ ພໍ່ແມ່ພີ່ນ້ອງ ຍັງຕົກ ຍັງບໍ່ຂາດມິດສັກຊ່ວງໜຶ່ງເລີຍ ພໍ່ແມ່ພີ່ນ້ອງ. ໂດຍ ຕອນນີ້ກໍຮ້ານປິດ ພໍ່ແມ່ພີ່ນ້ອງເອີຍເນາະ ຊິເປີດຕອນໃດກໍຍັງບໍ່ຮູ້ ພໍ່ແມ່ພີ່ນ້ອງ. ນ້ອງຄົວໜ້າເພິ່ນກໍເນາະ ຂາຍແຕ່ນ້ຳມັນ ພໍ່ແມ່ພີ່ນ້ອງເອີຍ ເພາະວ່າຕັ້ງຢູ່ຂ້າງນອກ ມັນອອກມາຕັ້ງໄດ້ ພໍ່ແມ່ພີ່ນ້ອງ. ຮ້ານນີ້ປິດໄປເລີຍ ພໍ່ແມ່ພີ່ນ້ອງ ເພາະວ່າຝົນສາດ ຝົນແຮງຄັກ ພໍ່ແມ່ພີ່ນ້ອງເອີຍ ມື້ນີ້ເນາະ ຝົນເດືອນ 11 ນີ້ ພໍ່ແມ່ພີ່ນ້ອງ ແຮງຄັກເນາະ. ກໍໄດ້ຖ່າຍທັງໝູ່ບ້ານຂອງບ່າວຈັນ ຫຼືວ່າໝູ່ບ້ານໂຄກ ໃຫ້ພໍ່ແມ່ພີ່ນ້ອງຕິດຕາມຮັບຊົມເລີຍເນາະ. ໂດຍ ຈັ່ງໃດກໍເປັນກຳລັງໃຈໃຫ້ແດ່ ພໍ່ແມ່ພີ່ນ້ອງເອີຍ. ມື້ນີ້ເນາະ ກໍຊິເດີນທາງໄປທາງພຸ້ນແຫຼະ ພໍ່ແມ່ພີ່ນ້ອງ ທາງໜ້າໜອງຫວດເນາະ ເພາະວ່າຊິໄປຂາຍກາແຟ ຫຼືວ່າຊິໄປສົ່ງຖັງເຊົ້າໃຫ້ລູກຄ້າ ພໍ່ແມ່ພີ່ນ້ອງ. ເພາະວ່າມື້ວານນີ້ເຮົາເອົາໄປກໍຄ່ຳແລ້ວ ພໍ່ແມ່ພີ່ນ້ອງ ກໍບໍ່ພໍເນາະ ບໍ່ພໍ ພໍ່ແມ່ພີ່ນ້ອງ ບໍ່ຄູ່ກັນເນາະ ເພາະວ່າທາງໜ້າໜອງຫວດນີ້ເພິ່ນກໍມີຄົນຢາກໄດ້ຫຼາຍ ພໍ່ແມ່ພີ່ນ້ອງ ເພາະວ່າເພິ່ນກິນດີເນາະ ເພິ່ນກໍບອກໝູ່ຕໍ່ໆກັນ ພໍ່ແມ່ພີ່ນ້ອງ ກໍເລີຍເອົາໄປມື້ວານນີ້ບໍ່ພໍ ພໍ່ແມ່ພີ່ນ້ອງ. ມື້ນີ້ເນາະ ບ່າວຈັນກໍຊິເດີນທາງໄປອີກທາງເກົ່າພຸ້ນແຫຼະ ພໍ່ແມ່ພີ່ນ້ອງ ຫຼືວ່າທາງໜ້າໜອງຫວດເນາະ. ໂດຍ ກໍຊິໄປເອົາຖັງເຊົ້າ ຫຼືວ່າກາແຟ ກາແຟນີ້ກໍເປັນສາມສາວກໍມີ ພໍ່ແມ່ພີ່ນ້ອງ ຫຼືວ່າກາແຟຖັງເຊົ້າກໍມີເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ບ່າວຈັນເອົາຕິດໃສ່ກະເປົາໄປນຳ ພໍ່ແມ່ພີ່ນ້ອງເອີຍ ຫຼືວ່າຊິເປັນຊາລົດຫຸ່ນເນາະ ລົດຄວາມອ້ວນ ພໍ່ແມ່ພີ່ນ້ອງເອີຍ. ສາວໆທ່ານໃດເນາະ ທີ່ມີໄຂມັນ ຫຼືວ່າແຂ້ງຂາໃຫຍ່ ເຫງົ້າແຂນໃຫຍ່ ພໍ່ແມ່ພີ່ນ້ອງ ຫຼືວ່າໜ້າທ້ອງໃຫຍ່ເນາະ ກໍສາມາດທັກທາຍເຂົ້າມາຫາບ່າວຈັນໄດ້ ພໍ່ແມ່ພີ່ນ້ອງເອີຍ. ກໍຍິນດີຮັບສົ່ງເນາະ ເຖິງທີ່ ພໍ່ແມ່ພີ່ນ້ອງ ລາຄາກໍເປັນກັນເອງ ພໍ່ແມ່ພີ່ນ້ອງ ບໍ່ຖືກບໍ່ແພງ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ຕອນນີ້ກໍບ່າວຈັນກໍຝົນເລີ່ມຫ້ວຍ ພໍ່ແມ່ພີ່ນ້ອງ ກໍຊິໄດ້ໄປກຽມຂອງເລີຍ ພໍ່ແມ່ພີ່ນ້ອງເນາະ ກໍຊິໄດ້ເອົາຈ້ອງກ້າງໄປ ພໍ່ແມ່ພີ່ນ້ອງ ຫຼືວ່າໃສ່ເສື້ອກັນຝົນໄປນຳເນາະ. ໂດຍ ຈັ່ງໃດກໍເປັນກຳລັງໃຈໃຫ້ບ່າວຈັນນຳແດ່ ພໍ່ແມ່ພີ່ນ້ອງ ເພື່ອວ່າຊິໄດ້ສູ້ຊີວິດຕໍ່ໄປອີກເນາະ. ໂດຍ ຟ້າຝົນ ພໍ່ແມ່ພີ່ນ້ອງເອີຍເນາະ ກະຄົນທີ່ຄ້າຂາຍເນາະ ກະຫຼາຍຄົນທີ່ຄ້າຂາຍ ພໍ່ແມ່ພີ່ນ້ອງເອີຍ ກະບໍ່ສູ້ຊີວິດສ່ຳບ່າວຈັນດອກ ພໍ່ແມ່ພີ່ນ້ອງ. ອັນນີ້ຝົນຕົກກະຕ້ອງແຂ່ງເນາະ ນ້ຳອອກແກ່ງກະລອຍຄືເກົ່າ ພໍ່ແມ່ພີ່ນ້ອງເອີຍ. ເພາະວ່າຈັ່ງໃດຈັ່ງໃດກໍລູກຄ້າເຮົາຄອຍຢູ່ ພໍ່ແມ່ພີ່ນ້ອງເອີຍ. ກໍເປັນກຳລັງໃຈໃຫ້ທັງລູກຄ້າທັງບ່າວຈັນແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ. ໃຫ້ບ່າວຈັນນີ້ມີກຳລັງແຮງໃຈເນາະ ທຳຄລິບ ຫຼືວ່າຂາຍກາແຟ ຂາຍຖັງເຊົ້າຕໍ່ໆໄປ ພໍ່ແມ່ພີ່ນ້ອງເອີຍ. ໂດຍ ໂອເຄ ໂອເຄ ພໍ່ແມ່ພີ່ນ້ອງ ຄ່ອຍເຈີກັນໃນຄລິບໜ້າເດີ ພໍ່ແມ່ພີ່ນ້ອງເອີຍເນາະ. ຕອນນີ້ກໍບ່າວຈັນກໍໄດ້ຖ່າຍທຳຝົນຕົກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊື່ໆ ພໍ່ແມ່ພີ່ນ້ອງເອີຍ. ກໍຢາກຂໍຂອບບຸນຂອບຄຸນເນາະ ທັງພໍ່ແມ່ພີ່ນ້ອງ ທັງ FC ເນາະ ເບິດສູ່ຜູ້ສູ່ຄົນ. ກໍຂໍໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ກະຄິດເງິນກໍຂໍໃຫ້ໄດ້ເປັນກອງ ຄິດທອງກໍຂໍໃຫ້ໄດ້ເປັນກອບເນາະ. ກະໜ້າທີ່ການງານຂອງອ້າຍ FC ຂອງເຮົາ ຫຼືວ່າເອື້ອຍ FC ເນາະ ຫຼືວ່າແມ່ໃຫຍ່ FC ເນາະ ກະຂໍໃຫ້ລາບລື່ນເນາະ. ກະຂໍໃຫ້ໜ້າທີ່ການງານຮຸ່ງເຮືອງຈະເລີນຈະເລີນເນາະ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆເນາະ. ກ່າວຄຳວ່າ ສະບາຍດີ ສະບາຍດີ.